ແລ້ວພວກທ່ານເຫັນຂ້າພະເຈົ້າເອົາຮູບລົງໃນນັ້ນ ແຕ່ວ່າມັນສຽງນອງ ບໍ່ຮູ້ຈັກວ່າຂ້າພະເຈົ້າແກ້ ມັນກໍຍັງແກ້ບໍ່ໄດ້ຢູ່. ມັນມີສຽງລົບກວນໃນເພງຫັ້ນນະ ບາງເທື່ອມັນກໍບໍ່ກວນ ບາງເທື່ອມັນກວນ ເພາະວ່າຂ້າພະເຈົ້າໃຊ້ອັນກຣອກເຮັດ ເອົາຮູບເຮັດ ເອົາກຣອກເຮັດ ມັນຮູບແທ້ໄດ໋ຫັ້ນນະ ມັນບໍ່ AI ຢູ່ ແຕ່ວ່າມັນເປັນພາບແທ້ຂອງຂ້າພະເຈົ້າໄດ໋ຫັ້ນນະ. ຕອນເພິ່ນຍັງອາຍຸ ຕອນນັ້ນບໍ່ທັນຮອດ 60 ເດ້ ເພິ່ນຍັງໜຸ່ມເດ້ຕອນນັ້ນ ຊິໝ່ອງ 40 ປາຍນີ້ຕິຕອນນັ້ນນະ. ເຫັນບໍ່ ຂ້າພະເຈົ້າຢືນຄຽງຂ້າງນັ້ນ ແມ່ນເຮັດໜ້າທີ່ໃດ໋. ຂ້າພະເຈົ້າຜ່ານສອງຄັ້ງປອດໄພ ປະຊາຊົນມາຮັບຕ້ອນຄັບຄັ່ງ ເປັນພັນ ພີ່ນ້ອງປະຊາຊົນມາຮັບຕ້ອນ. ຂະໜາດນັ້ນ ຕອນນັ້ນຫົວລ້ຽວຫົວຕໍ່ ພວກທີ່ຄອມມິວນິດຢູ່ໃນນີ້ນະ ເຂົາ organize ຈະຕໍ່ຕ້ານ ແຕ່ເຂົາຕໍ່ຕ້ານບໍ່ໄດ້ ເຂົາຢ້ານລັດຖະບານ. ສຸດທ້າຍແລ້ວນະ ໄປເບິ່ງເດີຈອນເດີ ເບິ່ງໃນວິດີໂອເດີ ເບິ່ງໃນເພງຫັ້ນແຫຼະ. ນີ້ ຍັງມີອີກເປັນປຶກ ເປັນພັນແຜ່ນພຸ້ນ ຮູບນີ້ນະ ຍັງບໍ່ໄດ້ໂຫຼດລົງ ຍັງຫຼາຍ ຊິເອົາຂຶ້ນມາເຮັດວຽກນີ້. ນັ້ນລະ ປະມານ 45 46 ລຸງກໍປະມານນັ້ນ ລຸງຕອນນັ້ນ ລຸງປະມານນັ້ນນະ ລຸງປະມານ 50 ໄປ ເພາະ 20 ກວ່າປີຜ່ານມາແລ້ວ. ໃຫ້ເບິ່ງເອົາເດີພີ່ນ້ອງເດີ ມັນບໍ່ແມ່ນຢູ່ບໍ່ຢູ່ ໂອ້ ລຸງສຸນທະລາເວົ້າໄປແນວນັ້ນແນວນີ້ ເຈົ້າຕ້ອງຮູ້. ຄຸນງາມຄວາມດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ເດີພີ່ນ້ອງເດີ. ແຕ່ວ່າຕອນນັ້ນມັນຕອນທີ່ລຳບາກເດ້ ຕອນທີ່ກະແສຕໍ່ຕ້ານລາຊະວົງນີ້ຫຼາຍແຮງຕອນນັ້ນ ລັດຖະບານລາວກໍຍັງບໍ່ທັນມີຈຸດບອດຈຸດຕາຍປານນີ້. ແຕ່ວ່າໃນຄັ້ງນັ້ນ ລັດຖະບານການາດາບອກຂ້າພະເຈົ້າ ໃຫ້ເວລາຂອງຂ້າພະເຈົ້າ ອັນນີ້ໃຫ້ທຸກຄົນຟັງໃນໂລກນີ້ເດີ. ລັດຖະບານເກເບັກກັບລັດຖະບານການາດາໃຫ້ຂ້າພະເຈົ້າລວບລວມຄົນລາວ ເຂົາຈະຜ່ານການເຈລະຈາແບບຂະເໝນ ຊິແກ້ໄຂບັນຫາລາວແບບຂະເໝນ. ຂ້າພະເຈົ້າຕິດຕໍ່ໄດ້ເບິດທຸກອົງການແລ້ວຕອນນັ້ນ ລາຊະວົງກໍໄດ້ ເຫັນດີເຫັນລະໃນທາງຕອນນັ້ນ ເພິ່ນເວົ້າວ່າ reconciliation ເນາະ ໂຄງການ reconciliation ແມ່ນຖືກຕ້ອງປອງດອງ ລັດຖະບານການາດາຊິສະໜັບສະໜູນໃຫ້ແກ້ໄຂແບບຂະເໝນ. ເຂົາຈະມີງົບປະມານຂອງເຂົາເບິດ ເຂົາຈະບໍ່ໃຫ້ເຮົາເສຍຫຍັງ. ຂ້າພະເຈົ້າຄາໃຜ? ຄາວັງປາວກັບນາຍພົນທອງລິດຕອນນັ້ນ. ນາຍພົນວັງປາວກັບນາຍພົນທອງລິດບໍ່ເຫັນດີນຳ ວ່າອາເມລິກາອອກມະຕິ 240 ແລ້ວ ມະຕິ 240 ນີ້ຈະແກ້ໄຂບັນຫາລາວ. ນາຍພົນວັງປາວຕົກເລ່ກົນຂອງອາເມລິກາໃນຄາວນັ້ນ. ມະຕິ 240 ຖືກພວກເດໂມແຄຣັດຄັດຄ້ານ ແລ້ວເຂົາກໍວາງແຜນຈັບນາຍພົນວັງປາວຕໍ່ມາ. ແລ້ວມີປະຊາຊົນພີ່ນ້ອງມົ້ງປະທ້ວງ ຈະໄດ້ປ່ອຍອອກມານັ້ນ. ນີ້ແຫຼະ ເຫັນແລ້ວບໍ່ຈອນ? ອັນນັ້ນເປັນສ່ວນໜຶ່ງນ້ອຍໆໄດ໋ນັ້ນນະ ທີ່ເອົາລົງໃຫ້ເບິ່ງນັ້ນນະ. ດັ່ງນັ້ນ ຄວາມຫວັງຂອງພວກເຮົາຢູ່ໃສ? ຄວາມຫວັງຂອງພວກເຮົາກໍຄື lead ຂອງເຮົານັ້ນແຫຼະ leadership ທີ່ຍ່າງໄປໃສຄົນລາວໂດຍໄດ້ຫັ້ນນະ. ຄັນລຸງສຸນທະລານີ້ ບາງຄົນອາຍຸສ່ຳກັນ ບາງຄົນທີ່ມັນຄິດຕາຊັງເຮົາ ມັນບໍ່ກ້າໂດຍ ແຕ່ວ່າລາຊະວົງນີ້ຍາກຄົນຊິປະຕິເສດໄດ້. ເຂົານົບມືເຂົາກໍນົບງ່າຍຄົນລາວ. ຄັນລາວຕໍ່ກັນນີ້ອາຍຸສ່ຳກັນ ຫຼືວ່າຖານະເທົ່າກັນ ເພິ່ນບໍ່ຢາກນົບເດ້. ເພິ່ນຍໍມືຂຶ້ນຍາກເດ້ ຄົນລາວ ບໍ່ຄືຄົນໄທເດ້. ລຸງຮູ້ເບິດຫັ້ນແຫຼະ ແມ່ເພິ່ນກໍຍັງຢູ່ລາວ ນ້ອງຊາຍເພິ່ນກໍຍັງຢູ່ລາວ. ນ້ອງຊາຍເພິ່ນກໍເອົາຄອບຄົວອິນທະວົງນີ້ເດ້. ເຂົາກໍຢາກຕາຍແລ້ວແຫຼະ ເຂົາຢາກແກ້ໄຂຫັ້ນນະ. ແຕ່ເຂົາກະທຳຜິດຫຼາຍໂພດ ພວກທອງລຸນນີ້ຂ້າຄົນເປັນໝື່ນເປັນແສນ. ມັນຢ້ານບາບຢ້ານກຳ ມັນຂໍຕາຍກ່ອນ ບັກຄຳໄຕມັນຂໍຕາຍກ່ອນ. ເຫັນບໍ່ລະ? ແຕ່ວ່າພວກມັນໄປບໍ່ລອດດອກ. ຄັນທ່ານໂດນັລ ທຣຳເຂົ້າຂະເໝນປຶບນະ ລາວນີ້ຫົວເຢັນໂລດ ເຊື່ອໂລດ. ເອົາ ຂໍຈົບໄວ້ເທົ່ານີ້ກ່ອນມື້ນີ້ ເວົ້າໄປຫຼາຍມັນຊິປືດອອກມາຫຼາຍໂພດເດີ. ຫຍິບປາກໄວ້ກ່ອນ. ພູດ 10 ພູດ 10 ບາຍບາຍ ພົບກັນໃໝ່ ລາຕີສະຫວັດ. ລາງເທື່ອມັນກໍຢາກເວົ້າເດ້ເນາະ ມັນຢາກເວົ້າໃດ໋ ຄົນເຮົານະ ຄັນເວົ້າຍາກແລ້ວກໍຢາກເວົ້າໃດ໋. ເອົາ ອົດເອົາຊະ ອົດເອົາເດີ ບາຍບາຍ.